ເຊວໜ່ວຍເລັກໆ ພື້ນຖານຂອງລິດວິງປິງ ພົບໃນພືດສັດແທບທຸກສິ່ງທີ່ມັນມີຊີວິດໄງ ຍົກເວັ້ນໄວຣັສ ມີ DNA ກ້ອນໃຫຍ່ ຂາດອົງປະກອບພື້ນຖານເຊວໄປ ຈຶ່ງໄມ່ນັບມັນເປັນເຊວ. ແລະອົງປະກອບເຊວນັ້ນຄືອະໄລ ພວກເຮົາຕ້ອງໄປຟັງກັນ. ຫາກໄມ່ຄົບຂາດໄປ ຈະໄມ່ຮຽກສິ່ງນັ້ນວ່າມັນຮຽກແທນວ່າເຊວ. ນັ້ນຄືພາສມາ ເມມເບຣນ ທີ່ຫຸ້ມເຊວ ແລະມີນິວເຄລຍສທີ່ສ້າງງານອອກໄປ ໄຊໂຕພາຊຶມ ອໍແກແນວຢູ່ຂ້າງໃນ. ຫາກມີຄົບສິ່ງນັ້ນແລະມັນຄືເຊວ ແຕ່ນິວເຄລຍສນັ້ນບາງເຊວກໍໄມ່ມີ ມີ DNA ໄຣໂບໂຊມໄປຢູ່ແທນ ຕົວຢ່າງໂປຣຕີນ ເຊັ່ນ ຕົວງໍ ຕົວແບນ. ສະຫຼຸບແລ້ວພື້ນຖານເຊວນັ້ນຄືພາສໄຕໂທໂຄ ພາຄືພາສມາ ເມມເບຣນຮຽກສານເຂົ້າເຊວ ສ່ວນໄຊນັ້ນຄືໄຊໂຕພາຊຶມ ທີ່ແບ່ງໄດ້ອີກມາກມາຍ. ໄຣໂບໂຊມ ຕົວການສັງເຄາະໂປຣຕີນ ໂຄຣໂມໂຊມ ໜ່ວຍພັນທຸກຳ ທຸກຢ່າງທຸກເຊວຕ້ອງມີ ຄືອົງປະກອບພື້ນຖານທີ່ເຮົາເຫັນໃນເຊວທຸກເຊວ ມີ ເຊວມີຄວາມມີອະໄລທີ່ທຳໃຫ້ເຊວນັ້ນໄດ້ແກ່ສິ່ງເຫຼົ່ານີ້ໄງ. ນັ້ນຄືພາສມາ ເມມເບຣນທີ່ຫຸ້ມເຊວ ແລະມີນິວເຄລຍສທີ່ສ້າງງານອອກໄປ ໄຊໂຕພາຊຶມ ອໍແກແນວຢູ່ຂ້າງໃນ. ຫາກພົບສິ່ງນີ້ນັ້ນມັນຄືເຊວ ແຕ່ນິວເຄລຍສນັ້ນບາງເຊວກໍໄມ່ມີ ມີ DNA ໄຣໂບໂຊມໄປຢູ່ແທນ ຕົວຢ່າງໂປຣຕີນ ເຊັ່ນ ຕົວງໍ ຕົວແບນ. ສະຫຼຸບແລ້ວພື້ນຖານເຊວນັ້ນຄືພາສໄຕໂທໂຄ.